ສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະທາງພໍ່ບ້ານພາເລາະເນາະ ຊິໄດ້ພາທ່ານຜູ້ຊົມໄປຮູ້ຈັກກັບຖ້ຳປາເສື່ອມເດີ. ດຽວນີ້ລະ ປັດຈຸບັນນີ້ລະກຳລັງຢູ່ 12 ໂມງຕົງໆເນາະ. ໂອ້ຍ ຮ້ອນແດດທ່ານຜູ້ຊົມເອີຍ. ວ່າຊິໄປຖ້ຳປາເສື່ອມ ເພິ່ນວ່າເພິ່ນເປີດໃໝ່ເນາະ. ເປັນຈັ່ງໃດລະກະຢ່າເລື່ອນຄລິບກາຍເດີ ຕາມພໍ່ບ້ານພາເລາະໄປເລີຍເດີ ມັນຊິສວຍສົດງົດງາມສ່ຳໃດເນາະ. ໄປ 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 ໄປພ້ອມກັນເລີຍ. ນີ້ລະມັນກະເປັນທົ່ງນາເພິ່ນເນາະ. ທົ່ງນາແລ້ວກະໃກ້ຊິຮອດແລ້ວທ່ານຜູ້ຊົມ ຊິຮອດທາງແວ່ເດີ. ຊິຮອດທາງແວ່ແລ້ວກະ ອັນນ່າ ອຽວຊ້າຍມືເນາະ. ອັນນີ້ກຳລັງອຽວ ກຳລັງອຽວທ່ານຜູ້ຊົມເອີຍ. ຈັກນີ້ໄປຈັກຫຼັກຈັກໂລເນາະທ່ານຜູ້ຊົມ. ພໍ່ບ້ານພາເລາະກະບໍ່ໄດ້ເຄີຍມາ ແລ້ວກະຊິໄປເບິ່ງ ມັນສວຍສົດງົດງາມສ່ຳໃດເນາະ. ແລ້ວມີຫຍັງແດ່ ທ່ານຜູ້ຊົມເອີຍ. ມາຮອດແລ້ວເດີນີ້. ອັນນີ້ລະມັນ ອັນນີ້ລະອຽວໄປເສັ້ນນີ້ລະຂວາມືເນາະ ລະຊິໄປຖ້ຳປາຜາ ກະບໍ່ໄກກັນດອກ. ລະເຮົາອຽວຊ້າຍນີ້ກະແມ່ນຮອດແລ້ວ ຖ້ຳປາເສື່ອມ ບຶງໜອງເທົາ ພູຊ້າງເດີທ່ານຜູ້ຊົມເດີ. ພູຊ້າງ ພູຊ້າງ. ໄປເບິ່ງນຳກັນເລີຍເນາະ ອຽວຊ້າຍໄປພ້ອມເລີຍເນາະ. ອັນນີ້ລະຄືຖ້ຳປາເສື່ອມເນາະ. ອັນນີ້ລະມັນຍັງບໍ່ແມ່ນ ຍັງບໍ່ຮອດຖ້ຳປາເສື່ອມ ນີ້ມັນເປັນໜອງ ໜອງປາເສື່ອມ. ຕາມເບິ່ງນີ້ຄືຊິ ປາກະຄືຊິຫຼາຍຢູ່ ແຕ່ເພິ່ນຢ້ານ ເພິ່ນອະນຸລັກບໍ່ໃຫ້ຄົນລົງ. ເອົາ ເປັນຄືຈັ່ງຊີ້ລະ ອັນນີ້ກະໂຕປາກທາງເຂົ້າເດີ ປາກທາງເຂົ້າຖ້ຳປາເສື່ອມ. ນີ້ນະ ໄປເບິ່ງທາງດ້ານໃນເນາະ. ມີຫຍັງກັນ ພາດຽວໄປກິນເຂົ້າງ່າຍທາງໃດ? ເອົາ ບໍ່ເຄີຍຈັກເທື່ອວ່າຖ້ຳປາເສື່ອມເພິ່ນເປີດໃໝ່ ແລ້ວກະເລີຍມາ. ນັ້ນລະ ຈັກຊິສວຍສົດງົດງາມສ່ຳໃດ ແຕ່ວ່າຄວາມວ່າຕີຜ່ານປະຕູເພິ່ນຄົນລະແສນພຸ້ນນະ. ຂ້ອຍກະຫົກຄົນນະ ເມື່ອກີ້ນີ້ໄດ້ມາໄດ໋. ວ່າຊິພາດຽວໄປກິນທາງໃດບັດນີ້? ຈັກກິນຢູ່ໃສ ຫາກິນແລ້ວ ຫາກິນບ່ອນມັນມີນ້ຳແຫຼະ ມັນຈັ່ງຄັກນະ. ຫາກິນບ່ອນມັນມີນ້ຳ ໃຫ້ລູກໃຫ້ຫຼານໄດ້ອາບນ້ຳອາບທ່າ. ເຂົາໃຫ້ລົງພ້ອມດຽວເດ້. ໄປຫາເລາະເບິ່ງທາງດ້ານໃນກ່ອນວ່າມັນເປັນແນວໃດ. ນີ້ລະ ອັນນີ້ມັນເປັນບ່ອນສາລາເພິ່ນພັກເຊົາເນາະ. ມີ ນີ້ເດີ ມີເຄື່ອງດື່ມເນາະ ມີນ້ຳ ມີຫຍັງ ນ້ຳດື່ມ ນ້ຳຫວານ. ອັນນີ້ລະຈຸດປາກຖ້ຳ. ເປັນຈັ່ງໃດກະຕາມພໍ່ບ້ານພາເລາະໄປເລີຍເນາະ ວ່າມັນຊິສວຍສົດງົດງາມ ບັນຍາກາດເນາະ ມັນຊິເປັນຈັ່ງໃດ. ບໍ່ເຄີຍຮູ້ເຄີຍເຫັນ ແລ້ວກະຢາກເຫັນເນາະ. ນີ້ລະ ອັນນີ້ລະຄືນີ້ເດີ ບັນໄດລົງເຂົ້າຖ້ຳ. ກະໂຕນີ້ບໍ່ ຖ້ຳປາເສື່ອມ? ໂດຍ. ໂອ້ ໂດຍ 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 ໂດຍ. ເຫັນແຕ່ນ້ຳກິບນ້ຳລາຍເຂົາເພິ່ນລົງຫັ້ນນະວ່າ. ໂອ້ຍ ເຂົ້າໄປໃນບໍ່ໄປແຮງສີເຫຼືອງງາມ ທ່ານຜູ້ຊົມເອີຍ. ຄືຄ້າຍຄືດຽວກັບຄຳເລີຍເນາະ. ເປັນຊໍ່ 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 ຊໍ່ນ້ອຍ ຊໍ່ໃຫຍ່ ພຸ້ນລະ ຢູ່ເທິງໆ ພຸ້ນກະມີ. ແຕ່ປະຕູທາງເຂົ້າລະມັນເພິ່ນຂາຍປີ້ເດີ ທ່ານຜູ້ຊົມເດີ. ຄັນວ່າຢາກຮູ້ຢາກເຫັນເນາະ ມາດ້ວຍຕົນເອງກະບໍ່ສຶກສາກ່ອນ ບໍ່ໄດ້ຕຽມເງິນຕຽມຕັງມາເນາະ. ອັນນີ້ລະເພິ່ນເກັບລະ ປີໜຶ່ງລະ 100,000 ກີບເນາະ ຖ້າເປັນຄົນລາວ. ຖ້າເປັນຄົນຕ່າງປະເທດກະຈັກເພິ່ນຊິເອົາເທົ່າໃດລະ 150,000 ບໍ່ ຫຼືແສນເທົ່າໃດ. ອັນນີ້ກະທາງພໍ່ບ້ານພາເລາະກະບໍ່ໄດ້ຖາມເພິ່ນ ແຕ່ພໍ່ບ້ານພາເລາະເຂົ້າມາເມື່ອກີ້ນີ້ລະ ມາພ້ອມຄອບຄົວມີຫົກຄົນ. ຫົກຄົນກໍ 600,000 ເນາະ. ໃຜໃດຢາກເຫັນ ຢາກຮູ້ 600,000 ກໍຫົກແລ້ວ ບໍ່ມີກໍໄດ້ເສຍຫັ້ນແຫຼະເນາະ. ເຮັດໃດເພິ່ນກໍໄດ້ລົງທຶນສ້າງສາເຮັດທາງເຮັດຫຍັງເຂົ້າມາ ກໍບໍ່ແມ່ນທຳມະດາແລ້ວ. ນີ້ລະເປັນຄືຈັ່ງຊີ້ເດີ ເປັນຊ່ອງເປັນເຫວເປັນຫຍັງເຂົ້າມາ ຖືວ່າສວຍສົດງົດງາມດີ. ທາງລຸ່ມນະ ທາງລຸ່ມນະເປັນນ້ຳເດີ ທ່ານຜູ້ຊົມເດີ ທາງລຸ່ມນະເປັນນ້ຳ. ນີ້ລະ ນ້ຳໃນນ້ຳໃສ ໃສຂາວສະອາດ. ພຸ້ນລະ ໄຫຼອອກມາແຕ່ໄທ ໄຫຼອອກມາແຕ່ໃນຖ້ຳພຸ້ນລະ ຈັກຊິເລິກສ່ຳໃດ. ນີ້ລະ ນີ້ ມັນເປັນນ້ຳ ປາກໍຫຼາຍ ທ່ານຜູ້ຊົມເອີຍ. ຖ້າເຮົາມີຂະໜົມເນາະ ບໍ່ໄດ້ຕຽມຂະໜົມມາເດ້ ເຫັນບໍ່ນະ? ມັນກຳລັງບ່ອນກິນຫັ້ນກິນນີ້ຢູ່ນະ. ລະ ອັນນີ້ລະ ສີເຫຼືອງໆນີ້ລະແມ່ນນ້ຳເດີ ກວ້າງເດີ ພຸ້ນລະ ພຸ້ນລະ ອັນນີ້ເດີ ສົດໃສດີ ງາມ. ນີ້ລະ ອັນນີ້ເພິ່ນຈັກຊິວ່າຈັ່ງໃດເນາະ ເປັນພະເປັນເຈົ້າບໍ ນີ້ລະ ເປັນຫຼັກ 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 ເປັນຫຼັກຂຶ້ນເທິງພຸ້ນລະ. ອັນນີ້ກໍອີກກໍເປັນເສົາອີກ ນີ້ລະ ພໍລະ ປົງຄຳເຕີໂຕໜ້າຖ້ຳເນາະ ຄັງກະໂຕທາງດ້ານບົນ ລົງມາພີ້ ອັນນີ້ ລົງມາພີ້ ມາກໍຈົນຄຸງ ພີ້ແຫຼະ ຄຸງນ້ຳພີ້ລະ ທ່ານຜູ້ຊົມເອີຍ. ເພິ່ນກໍໄດ້ເຮັດອັນນີ້ໄວ້ເນາະ ໄດ້ເຮັດຕາໜ່າງໄວ້ ເພື່ອບໍ່ໃຫ້ຄົນທັບໄງ່ຂອງເພິ່ນເນາະ. ຖ້າມັນຫຼາຍຄົນຫຼາຍເປັນ ຜູ້ລາງຄົນຜັດມາແລ້ວຢາກທັບຢາກໄງ່ ຢາກຈັບຢາກເອົາ. ເປັນຄືຈັ່ງຊີ້ລະເດີ. ເອົາ ກໍມີຫຼາຍມຸມຫຼາຍຮອມຢູ່ ຖ້າວ່າຢາກເຂົ້າໄປເບິ່ງ ກໍອາດຈະໄປບໍ່ໄດ້ເນາະ ເພິ່ນບໍ່ໃຫ້ເຂົ້າ. ນີ້ອີກ ມັນເປັນໂຖນໜຶ່ງອີກເດີທ່ານຜູ້ຊົມເດີ. ໂຖນນີ້ກະເປັນຄືຈັ່ງຊີ້ເນາະ ພໍລະ ທາງເທິງພຸ້ນກະກວ້າງຂວາງດີ ກຳລັງປົງ. ອັນນີ້ອີກເປັນບ່ອນໜຶ່ງເດີ ໄລຍະໄກຈາກປາກຖ້ຳເຂົ້າມານີ້ຢູ່ລາວໆ 600 ແມັດ. ແລ້ວກໍຊິມີຫີນຍ້ອຍເນາະ ເປັນແບບນີ້ ແຕ່ຫີນຍ້ອຍ ຫີນຍ້ອຍຍາວເດີ ພຸ້ນລະ ໂອ້ໂຫ ນ້ອຍໆ ນ້ອຍໆ ສ່ຳໄມ້ທູ້ນີ້ກໍມີເດີ ນີ້ເດີ ຫຼາຍໆ ນີ້ ກຳລັງສັ່ງຢູ່ນະ ທ່ານຜູ້ຊົມເອີຍ. ພຸ້ນລະ ໂອ້ໂຫ ຍອດລົງພຸ້ນລະ ຍັງບໍ່ສຸດ. ຫາ ເປັນຈັ່ງໃດກໍຊິໄປໃຫ້ມັນ ໂອ້ຍ ເຂົ້າມາໂຖງນີ້ລະ ຄືຊິແມ່ນໂຖນສຸດທ້າຍບໍ່ເນາະ ທ່ານຜູ້ຊົມເນາະ. ແຮງກວ້າງ ແຮງຂວາງ ແຮງເປັນທີ່ປະທັບໃຈ ທ່ານຜູ້ຊົມເອີຍ. ຄືດຽວກັບຕົ້ນໄມ້ໃບຫຍ້າ ແຕ່ຄວາມຈິງມັນບໍ່ແມ່ນເດີ. ເປັນສໍ້ຫີນ ສໍ້ໃຫຍ່ສໍ້ນ້ອຍ. ບໍ່ ຕັ້ງກ້ອງໃຫ້ມັນທ່ຽງໆ ແຫຼະ ຫັດທ່ຽງໆ ຕັ້ງໃຫ້ມັນຊື່ໆ ນີ້ແຫຼະ. ຂຶ້ນໄປເບິ່ງດ້ານເທິງອີກ. ນີ້ໆໆ ບັນດາທ່ານຜູ້ຊົມເດີ ນີ້ ໂຕນີ້ ຂໍອະນຸຍາດນຳເດີ ເຈົ້າທີ່ເຈົ້າຖານ ລູກຫຼານນີ້ລະ ເອົາມືຊີ້ໃຫ້ທ່ານຜູ້ຊົມເຫັນ. ອັນນີ້ລະລັກສະນະວ່າເປັນໂຕຄ້າຍຄືດຽວກັບໂຕຈະລະເຂ້ເນາະ ບໍ່ຫຼືວ່າໂຕຫຍັງລະ. ອັນນັ້ນລະເປັນຫົວ ອັນເດ້ ເປັນຫົວແລ້ວກໍມີຫູ. ອັນນີ້ລະມາທາງຫຼັງທາງຫຍັງເດີ ເດີ ຈັກຊິແມ່ນໂຕຫຍັງນີ້ນະ ບິກນະ. ເບິ່ງຂ້າງນັ້ນຄືຫຍັງນີ້ ອັນນັ້ນຫົວຫານີ້ເດ້. ມັງກື ມັງກອນ. ຮະ? ຄືມັງກອນ. ຄືຈະລະເຂ້ເນາະ. ຈະລະເຂ້. ຫາກເອົາເປັນຫີນ. ແນວນີ້ແຫຼະທ່ານຜູ້ຊົມເອີຍ. ໂອ້ຍ ເປັນສໍ້ສວຍສົດງົດງາມ. ສະບາຍດີ ພີ່ໆນ້ອງໆ. ອັນນີ້ລະທາງພໍ່ບ້ານພາເລາະລະ ໄດ້ເຂົ້າໄປຖ່າຍທຳຢູ່ໃນເນາະ ກໍຖືວ່າເປັນທີ່ຮຽບຮ້ອຍແລ້ວເດີ ໄປຈົນສຸດ. ດຽວນີ້ລະໄດ້ອອກມາຮອດປະຕູແລ້ວ ປະຕູທາງອອກຖ້ຳແລ້ວເນາະ. ກໍຊິພໍປະມານນັ້ນລະເນາະ ການຖ່າຍທຳຕ່າງໆຫັ້ນ. ຄັນວ່າມາຮອດນີ້ແລ້ວກໍຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ. ໂອກາດໜ້າຈັ່ງຊິພາທ່ານຜູ້ຊົມໄປຮູ້ຈັກກັບບ່ອນອື່ນໆອີກ. ຂໍອະນຸຍາດເດີ. ສະບາຍດີ ສະຫວັດດີຄັບ.